ນີ້ເປັນສີສັ້ນໆ ພີ່ນ້ອງເອີຍເນາະ ຄຳເວົ້າຄຳຈາໃດກໍໄດ້. ມື້ນີ້ມີຂ່າວດີມາແຈ້ງ ມາບອກມາແຈ້ງພໍ່ແມ່ພີ່ນ້ອງເດີ ພີ່ນ້ອງເດີເນາະ. ມາບອກມາແຈ້ງ FC ເບິດສູ່ຄູ່ສູ່ຄົນເນາະ. ມີຂ່າວດີສຳລັບ FC ພ້ອມຫັ້ນແຫຼະພີ່ນ້ອງເອີຍເນາະ. ຂ່າວດີນີ້ກະຖືວ່າສຳຄັນສຸດແຫຼະ ສຳຄັນກັບບ່າວແສນ ແລ້ວກະສຳຄັນກັບ FC ຫຼາຍໆທ່ານທີ່ກຳລັງເບິ່ງຊົມບ່າວແສນຢູ່ຕອນນີ້ແຫຼະພີ່ນ້ອງເອີຍເນາະ ເນາະ. ຕົວເພື່ອຊິໄດ້ມານີ້ກໍບໍ່ແມ່ນເລື່ອງງ່າຍໆເລີຍພີ່ນ້ອງເອີຍ. ຕົວນີ້ກໍໄດ້ເນາະ ກ້ອງອັນນີ້ກໍໄດ້ ໃຊ້ເວລາໄປນີ້ກໍເກືອບ 5 ປີພີ່ນ້ອງເອີຍເນາະ. ແຕ່ວ່າເລື່ອງເຮັດຢູທູບນີ້ 4 ປີເຕັມເນາະ ເພື່ອຊິໄດ້ກ້ອງຕົວນີ້ມາພີ່ນ້ອງເອີຍເນາະ. ນີ້ແຫຼະຂ່າວດີທີ່ວ່າບ່າວແສນມາບອກມາແຈ້ງພີ່ແຈ້ງນ້ອງມື້ນີ້ກໍຄືກ້ອງຕົວນີ້ແຫຼະພີ່ນ້ອງເອີຍເນາະ. ມັນສຳຄັນທາງຈິດໃຈ ແລະກະສຳຄັນກັບພໍ່ແມ່ພີ່ນ້ອງຫຼາຍຄູ່ຫຼາຍຄົນເນາະ ທີ່ວ່າເຮັດໃຫ້ໄດ້ຕົວນີ້ມາພີ່ນ້ອງ. ວ້າວໂທ້ ບ່າວສາລີຢາກຮູ້ຈັກນຳກໍເອົາເບິ່ງໃນຫັ້ນລະເຈົ້ານະ. ເບິ່ງໃນໂທລະສັບເນາະ. ອໍ ຕື່ນເຕັ້ນແທ້ ມືຈົນສັ່ນຂ້ອຍນະ. ຄືຫຍັງເນາະ? ຮະ? ຄືຫຍັງມື ເນາະ? ປາດໂທ້ ໃສ ໃສ ຄືດຳຄືຫຼືຢູ່ ຄືດຳຄືຫຼືຢູ່ ເນາະ. ເອີ ອໍ ມີຫຍັງອີກອັນນີ້? ໃສນະ ມີຫຍັງນະ? ປາ ອັນນີ້ບໍ່? ຮະ? ອັນນີ້ບໍ່? ເອີ ນີ້ໆໆໆ. ໂອ້ ເອົ້າ ມີຫຍັງອີກອັນນີ້? ເບຍນຳ. ປາ ພີ່ນ້ອງເອີຍ ເອົ້າ ຄືນ້ອຍແທ້ເນາະ. ໃສ ແທນ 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 ພີ່ນ້ອງເອີຍເນາະ. ນີ້ ນີ້ແຫຼະ ວ່າຊັ້ນເອີຍ. ປາໂທ້ ສິ່ງທີ່ເຮົາ ແມ່ນຫຍັງນະ? ສິ່ງທີ່ເຮົາລໍຄອຍເນາະ. ໃຈຈົດໃຈຈ່ອໃສ່ຕະຫຼອດເລີຍພີ່ນ້ອງເອີຍ. ແວ່ນ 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 ແວ່ນບໍ່? ຮູ້ຢູ່ແລ້ວວ່າແມ່ນຫຍັງນີ້? ເອີ ຮູ້ຢູ່. ຍັງຄືມີຊື່ນຳນະ. ເຫັນບໍ່? ເຫັນບໍ່? ມີຊື່ນຳບໍ່ແສນ? ບ່າວແສນບ້ານເຮົາ. ເອີ ພີ່ນ້ອງເອີຍເນາະ ບ່າວແສນບ້ານເຮົາ. ພີ່ນ້ອງເອີຍ ເປັນໂລ່ຢູທູບເດີພີ່ນ້ອງເດີເນາະ. ອໍ ໂລ່ 100,000 ຜູ້ຕິດຕາມພີ່ນ້ອງເອີຍເນາະ. ເຫັນບໍ່? ເຫັນເງົາເຈົ້າຂອງບໍ່? ເຫັນເງົາເຈົ້າຂອງ. ເອີ ມາຮອດແລ້ວພີ່ນ້ອງເອີຍເນາະ. ວ່າ ຄັນຊິເວົ້າແລ້ວກະຂາຍບໍ່ໄດ້ເນາະ. ຖາມວ່າສຳຄັນແບບໃດ? ສຳຄັນ ຫຼືວ່າມີຄ່າເນາະ. ເອີ ມີຄ່າແບບໃດ? ມີຄ່າທາງຈິດໃຈ ຈິດໃຈເຮົານີ້ແຫຼະພີ່ນ້ອງເອີຍເນາະ. ຜູ້ເຮົາເຈົ້າຂອງຊ່ອງນີ້ແຫຼະເນາະ. ທີ່ວ່າເຮົາໄດ້ເຮັດຊ່ອງຂຶ້ນມາ ແລ້ວກະທາງຢູທູບເພິ່ນໃຫ້ລາງວັນວ່າຊັ້ນຊະເນາະ ໃຫ້ລາງວັນ ໃຫ້ຂອງຂວັນເຮົານີ້ແຫຼະ ໃຫ້ເຮົາ ຄວາມສຳເລັດເນາະ. ເອີ ຖືວ່າປະສົບຄວາມສຳເລັດອີກຂັ້ນຕອນໜຶ່ງເນາະ. ໄດ້ໂລ່ເງິນມາພີ່ນ້ອງເອີຍ. ອັນນີ້ຄືເນາະ ສີທອງເດີບັດ. ເອົາ ພີ່ນ້ອງເອີຍເນາະ ມືດຟ້າມືດຝົນມາຄືເກົ່າເດີພີ່ນ້ອງເດີ. ມື້ນີ້ກໍໄດ້ເນາະ ຢູ່ປ້ຳ ປຕທ ພີ່ນ້ອງເອີຍ ຫຼັງຈາກທີ່ມາແຕ່ສົ່ງນ້ອງຕຸກເນາະ ກໍໄດ້ແວະປ້ຳ ປຕທ ນີ້ກ່ອນ ຊ່ວງຕອນແລງໆ ພີ່ນ້ອງເອີຍເນາະ ຍັງບໍ່ທັນໄດ້ຮອດບ້ານຮອດຊ່ອງດອກ. ຢູ່ປ້ຳ ປຕທ ແກ້ງແຮດ ພີ່ນ້ອງເອີຍເນາະ ເມືອງຊົນບູລີ ແຂວງສະຫວັນນະເຂດ ຊົນບູລີ ເມືອງໄຊບູລີບໍ ຫຼືເມືອງຊົນບູລີນີ້ແຫຼະ ເມືອງໄຊບູລີ ແຂວງສະຫວັນນະເຂດ. ເອົາ ສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພົບພໍ້ກັບຊ່ອງບ່າວແສນອີກແລ້ວພີ່ນ້ອງເອີຍເນາະ. ຢູ່ປ້ຳ ປຕທ ນີ້ແຫຼະພີ່ນ້ອງເອີຍເນາະ. ທາງເບື້ອງຫຼັງເຮົານີ້ກະກຳລັງມືດຟ້າມືດຝົນພີ່ນ້ອງເອີຍເນາະ. ມືດຟ້າມືດຝົນ ມືດຄ່ຳລຳແຫຼມາແລ້ວພີ່ນ້ອງເອີຍ. ສຽງກໍເປັນສີສັ່ນໆ ໃນມື້ນີ້ພີ່ນ້ອງເອີຍ. ໂອ້ ຕື່ນເຕັ້ນອີ່ຫຍັງບຸນີ້ເນາະ. ໂອ້ຍ ຕາຍ ຊ່າງເປັນແທ້ນີ້. ເອົາ ມື້ນີ້ເປັນສີສັ່ນໆ ພີ່ນ້ອງເອີຍເນາະ ຄຳເວົ້າຄຳຈາໃດກໍໄດ້. ມື້ນີ້ມີຂ່າວດີມາແຈ້ງ ມາບອກມາແຈ້ງພໍ່ແມ່ພີ່ນ້ອງເດີ ພີ່ນ້ອງເດີເນາະ. ມາບອກມາແຈ້ງ FC ເບິດສູ່ຜູ້ສູ່ຄົນເນາະ. ມີຂ່າວດີສຳລັບ FC ພ້ອມຫັ້ນແຫຼະພີ່ນ້ອງເອີຍເນາະ. ຂ່າວດີນີ້ກະຖືວ່າສຳຄັນສຸດແຫຼະ ສຳຄັນກັບບ່າວແສນ ແລ້ວກະສຳຄັນກັບ FC ຫຼາຍໆທ່ານທີ່ກຳລັງເບິ່ງຊົມບ່າວແສນຢູ່ຕອນນີ້ແຫຼະພີ່ນ້ອງເອີຍເນາະ. ທີ່ເຮັດໃຫ້ບ່າວແສນມີກຳລັງໃຈສູ້ຊົນມາໄດ້ຮອດເທົ່າຊຸມື້ນີ້ພີ່ນ້ອງເອີຍເນາະ ກໍຄື ຫຼັກໆອີກກໍຄື FC ເນາະ. ຕື່ນເຕັ້ນແດ່ເດີພີ່ນ້ອງເອີຍ ເວົ້າຈາໃດກໍຜິດພາດຈັ່ງໃດກໍຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍ. ກ່ອນຊິກັບບ້ານກັບຊ່ອງ ມື້ນີ້ກໍທາງບ່າວແສນມີເຄື່ອງມາຈາກຕ່າງປະເທດເນາະ ຊິມາແກະໃຫ້ພີ່ໃຫ້ນ້ອງເບິ່ງ ພີ່ນ້ອງເອີຍ. ຕິດຕາມເບິ່ງຊົມນຳກັນເນາະ ວ່າຈະແມ່ນຫຍັງເດີພີ່ນ້ອງເດີເນາະ. ຂ່າວດີສຳລັບ FC ເບິດສູ່ຄູ່ສູ່ຄົນ ແລ້ວກະບ່າວແສນພ້ອມ ພີ່ນ້ອງເອີຍເນາະ. ໄປເບິ່ງໄປຊົມນຳກັນ ພີ່ນ້ອງເອີຍ. ມາ ນີ້ເດ້ພີ່ນ້ອງເອີຍເນາະ. ໂອ້ຍ ເອົາ ດິນຄລິບຕົວເອງບາດນີ້. ຝົນກໍຊິມາຕິ. ຫຍັງກະຢ່າ ມາພໍຟ້າພໍຝົນມື້ນີ້. ມາແລ້ວວ່າຊິໄປນັ່ງໂຕະຢູ່ດອກ. ເອົາແພໄປນຳພ້ອມຈັກນີ້ເນາະ. ໃສ່ຂີ້ຝຸ່ນໄດ໋. ຕົກຢູ່ໄດ໋ ຝົນຊິຕົກຢູ່ໄດ໋ຂ້ອຍວ່າ. ຮະ ໂອ້ ໃນລົດບໍ່ໄດ້. ດຽວເອົາແພໄປກ່ອນ. ປາດໂທ້ ມາຂໍອະນຸຍາດນັ່ງນຳອ້າຍເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. ປາດໂທ້ ຊົນຝົນນຳເດີອ້າຍເດີ. ສະບາຍດີເດີ ສະບາຍດີ. ໂດຍ ໂດຍ ໂດຍ. ນີ້ມີແພມາໃຫ້ພ້ອມນີ້ ມີແພມາເຊັດໂຕະໃຫ້ພ້ອມນີ້. ປາດໂທ້ ຮະ ໂທ້ ຝົນຕົກເລີຍພີ່ນ້ອງເອີຍ. ຫຼືວ່າຕັ້ງເອົາອັນນັ້ນບໍ່? ມຸມນັ້ນບໍ່? ຫຼືວ່າໄປນັ່ງໂຕະນັ້ນໄປ ນັ່ງຕັ້ງນັ້ນໄປ. ຮະ ຊອດບໍ່? ຂອບໃຈອ້າຍ ຂອບໃຈຫຼາຍໆເດີ. ຮະ ຂອບໃຈອ້າຍ ຂອບໃຈ. ໂອ້ ເຊັດເອງໄດ້ເຕະໂຕະນີ້. ໂອ້ ເອົາມີອັນນັ້ນ ຮະ ອັນນັ້ນເດ້ງກັນນະ. ໂອ້ ດິນຊ່ອງເຈົ້າຂອງເລີຍນີ້. ໄມ້ເຈົ້ານະ ໃຊ້ໄມ້ຂ້ອຍ. ເອົາ ຖອດຕົວນີ້ກ່ອນຊະ. ເອົາ ມອບໃຫ້ເຈົ້າຊະຕົວນີ້. ເອົາ ສຽບເລີຍ. ຫຼືວ່າຕັ້ງກ້ອງໄວ້ກໍໄດ້ບໍ່? ເຈົ້າຢາກຈັບກໍຕັ້ງໃຫ້ຂ້ອຍກໍໄດ້. ເອົາກ້ອງຫຼັງກັບກ້ອງໜ້າໄດ້ແຈ້ງກວ່າກັນ. ເອົາ ພີ່ນ້ອງເນາະ ປ່ຽນມຸມໃໝ່. ຫຍັບມາພີ້ກໍໄດ້ວ່າຊີ້ ໝ່ອງນີ້ ໝ່ອງນີ້. ບໍ່ແມ່ນ ຍັງໄມ່ເຊີງ. ໂອ້ ແນ່ນອນອີກແລ້ວ ກ້ອງເຮົາ ແລ້ວກ້ອງເຮົາກໍ ບໍ່ຖືກໃດ ຮະ ບໍ່ຖືກໃດ ໄອ້ຝົນບໍ່? ໄມ້ເຈົ້າລະຊິຊອກ. ຫຍັບເຂົ້າມາອີກ ແນ່ ບໍ່ ຫຍັບມາພີ້ ຫຍັບມາພີ້. ໂອເຄ ໄດ້ ໄດ້ບັດນີ້. ໂທ້ ພີ່ນ້ອງ ເພື່ອຊິໄດ້ມຸມກວ້າງກໍບໍ່ທຳມະດາ. ໄປຊື້ຄັດເຕີໄວ້ ວ່າຊີ້ດິ. ຮະ ຊື້ຄັດເຕີໄວ້. ເອົາເງິນໃຫ້ຊື້ຄັດເຕີອີກໄດ້ນີ້. ຊື້ຄັດເຕີ ຄັດເຕີ ຄັດເຕີ. ເອົາເງິນໃຫ້ໄປຊື້ຄັດເຕີອີກໄດ້ພີ່ນ້ອງເນາະ. ມີບໍ່ຄັດເຕີ? ຮະ ມີ ຖາມເບິ່ງ. ມັນຈະແກ້ງ່າຍແດ່ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ນີ້ແຫຼະ ທີ່ບ່າວແສນຊິມາແຈ້ງພີ່ແຈ້ງນ້ອງມື້ນີ້ກໍໄດ້ພີ່ນ້ອງເອີຍ ນີ້ແຫຼະເນາະ. ປາໂທ້ ເພື່ອຊິໄດ້ມານີ້ກໍບໍ່ແມ່ນເລື່ອງງ່າຍໆເລີຍພີ່ນ້ອງເອີຍ. ໂຕນີ້ກໍໄດ້ເນາະ ກ້ອງໂຕນີ້ກໍໄດ້ ໃຊ້ເວລາໄປນີ້ກໍເກືອບ 5 ປີພີ່ນ້ອງເອີຍເນາະ. ແຕ່ວ່າເລື່ອງເຮັດຢູທູບນີ້ 4 ປີເຕັມເນາະ ເພື່ອຊິໄດ້ກ້ອງໂຕນີ້ມາພີ່ນ້ອງເອີຍເນາະ. ນີ້ແຫຼະຂ່າວດີທີ່ວ່າບ່າວແສນມາບອກມາແຈ້ງພີ່ແຈ້ງນ້ອງມື້ນີ້ກໍຄືກ້ອງໂຕນີ້ແຫຼະພີ່ນ້ອງເອີຍເນາະ. ມັນສຳຄັນທາງຈິດໃຈ ແລ້ວກໍສຳຄັນກັບພໍ່ແມ່ພີ່ນ້ອງຫຼາຍຄູ່ຫຼາຍຄົນເນາະ ທີ່ວ່າເຮັດໃຫ້ໄດ້ໂຕນີ້ມາພີ່ນ້ອງເອີຍເນາະ. ແລ້ວກໍບໍ່ແມ່ນຂອງບ່າວແສນຄົນດຽວເນາະ ເປັນຂອງພີ່ຂອງນ້ອງນຳກັນເນາະ. ມື້ນີ້ກໍຊິມາແກະໃຫ້ພີ່ໃຫ້ນ້ອງເບິ່ງພີ່ນ້ອງເອີຍເນາະ. ມັນອົດບໍ່ໄດ້ເນາະ ພໍດີໄປຮັບເຄື່ອງມາມື້ນີ້ແຫຼະ ແລ້ວກໍຊິແກະໃຫ້ພີ່ໃຫ້ນ້ອງເບິ່ງນຳກັນເລີຍເນາະ. ໂຕກຳລັງໄດ້ຮັບມື້ນີ້ແຫຼະພີ່ນ້ອງເອີຍ. ຖືວ່າໃຊ້ເວລາເພິ່ນສົ່ງມານີ້ກະ 10 ກວ່າມື້ເນາະ ຖືວ່າບໍ່ຮອດ 2 ອາທິດພີ່ນ້ອງເອີຍ. ມາແຕ່ພຸ້ນແຫຼະເນາະ ບໍລິສັດຢູທູບພຸ້ນແຫຼະ ເພິ່ນສົ່ງມາໃຫ້ພີ່ນ້ອງເອີຍເນາະ. ອັນນີ້ກໍຈະເປັນໂລ່ເດີພີ່ນ້ອງເດີເນາະ ໂລ່ຢູທູບເນາະ 100,000 ຜູ້ຕິດຕາມພີ່ນ້ອງ ແລ້ວເຮົາຊິໄດ້ໂລ່ໂຕນີ້ມາເນາະ. ດຽວຊິມາແກະໃຫ້ພີ່ນ້ອງເບິ່ງນຳກັນເນາະ. ຕື່ນເຕັ້ນມື້ນີ້ພີ່ນ້ອງເອີຍ ສັ່ນເບິດ ບໍ່ແຊນກໍໄດ້. ໂຕ ເພາະວ່າຍັງບໍ່ເຄີຍໄດ້ສຳຜັດເອງຈັກເທື່ອນະ. ສ່ວນຫຼາຍກໍເຫັນຫຼາຍໆຄູ່ຫຼາຍຄົນເນາະ ທີ່ວ່າເພິ່ນກໍໄດ້ມາຢູ່ເນາະ. 100,000 ຊັບນີ້ກະ ມັນກະ ງ່າຍສຳລັບບາງທ່ານເນາະ ແລ້ວກະຍາກສຳລັບບາງທ່ານກະ ພີ່ນ້ອງເອີຍເນາະ ເລື່ອງເພື່ອເຮົາຊິໄດ້ໂຕນີ້ມານະເນາະ ແຕ່ກະດີໃຈພີ່ນ້ອງເອີຍເນາະ ເຖິງຈະໄດ້ມາຊ້າກະ ແຕ່ກະໄດ້ເນາະ. ໂຕ ດຽວເຮົາຊິແກະເບິ່ງ ພໍໂທ ເອົາມາໃສ ເອົາແບບຊີ້ເລີຍ ເອົາແບບນີ້ເລີຍ ຊື້ຄັດເຕີມາ. ເອົາ ສະບາຍດີພີ່ນ້ອງແດ່. ນັ່ງນຳບໍ່? ສະບາຍດີເດີພີ່ນ້ອງເດີ. ໂດຍ ໂດຍ ສະບາຍດີເນາະ. ກ່ອງຫຍັງນີ້ນະ? ຮະ? ກ່ອງຫຍັງນີ້? ກ່ອງເຊີໄພຂ້ອຍບໍ່? ບໍ່ທັນຈັກກ່ອງຫຍັງແລ້ວ. ເຊີໄພຂ້ອຍບໍ່ນະ? ບໍ່ ຮະ? ຈັ່ງຫວະ ຈັກຊິແມ່ນກ່ອງຫຍັງແລ້ວ ພີ່ນ້ອງເອີຍເນາະ. ເປັນໄປໄດ້ເນາະ ກ່ອງຄືສີດຳໆ ບັດ ເບິ່ງ ເບິ່ງ ເອົາ ທຳການກັບບ່າວສາລີ ພີ່ນ້ອງເອີຍເນາະ. ໂດຍ ເຈົ້າຮູ້ຢູ່ບໍ່ວ່າກ່ອງຫຍັງ? ຈັກແລ້ວ ຂ້ອຍກໍຍັງບໍ່ຮູ້ຄືກັນ ຂ້ອຍຈຶ່ງຖາມເຈົ້າ ກ່ອງຫຍັງ? ມາ ດຽວກ່ອນອື່ນກໍເວລາຫຼາຍເນາະ ແກະໂລດເປັນຫຍັງ? ເວົ້າຫຼາຍໂພດເລີຍ ໂຍເນາະ ມັນເປັນຕາລຸ້ນເດ້ ຕື່ນເຕັ້ນແລ້ວຂ້ອຍກໍໄດ້. ຕິດຂັດໄປອີກເນາະ. ໂອ້ ມີໃບມີດອີກເນາະ ເພິ່ນແຈກມານຳເດ້. ເອົາ ຈະເປີດໄດ້ເລີຍພີ່ນ້ອງເອີຍເນາະ. ໂດຍ ຈັບກ້ອງໄວ້ ຈັບກ້ອງຈີ່ໃສ່ດູ. ຕອນເປີດໄດ້ບໍ່ ສະດີເດີ. ຈັບບໍ່? ຫັນໃສ່ເດີ. ບໍ່ ທາງຫຼັງ ທາງຫຼັງກໍໄດ້ ມັນຈັ່ງເຫັນຄັກ. ເປັນຫຍັງເດີ ເຊັ່ນ ເອົາ ພີ່ນ້ອງເອີຍ ດຽວເຮົາຊິລົງມືກ່ອນເດີບາດນີ້ເນາະ. ເວົ້າຫຼາຍຢ່າຫ່າງເດີພີ່ນ້ອງເອີຍ ມືສັ່ນເບິດແລ້ວຂ້ອຍກະ. ປ້າໂທ້ ພໍສະດີຢາກຮູ້ຈັກນຳກະ ເອົາເບິ່ງ ເບິ່ງໃນຫັ້ນລະເຈົ້ານະ ໄປເບິ່ງໃນໂທລະສັບບໍ່ເນາະ. ອໍ ຕື່ນເຕັ້ນແທ້ ມືຈົນສັ່ນຂ້ອຍນະ. ຄືຫຍັງເນາະ? ຮະ? ຄືຫຍັງມືຄືສັ່ນບໍ່ແທ້? ເຈົ້າບໍ່ໄດ້ຮູ້ຫວາ? ບໍ່ແລ້ວ ເຮົາລະເບີດບໍ່ຈັກບໍ່? ຍັງ ຢ່າໃຫ້ມາລຸ້ນນຳກັນນີ້ນະ. ແກະເຄື່ອງກ່ອນພີ່ນ້ອງເອີຍເນາະ. ໃສ ມາຕ້ອງທາງນີ້ເນາະ. ແກງພື້ນບໍ່? ໂອເຄ ມາພີ່ນ້ອງເອີຍເນາະ. ປາໂທ້ ໃສ ໃສ ຄືດຳຄືຫຼືຢູ່ ຄືດຳຄືຫຼືຢູ່ ເນາະ. ຫຍັງເດ້ບາດນີ້ ເປີດອອກມາເຫັນຊ່ຳນີ້ພີ່ນ້ອງເນາະ ເປັນດຳໆນີ້. ໝໍ້ກອງບໍ່? ໝໍ້ກອງ ໝໍ້ກອງຂີ້ຝຸ່ນ ເພາະວ່າມາແຕ່ໄກເດ້ ເດີນທາງມາແຕ່ໄກ. ອໍ ກາດມາອີກບັດນີ້ ມີຄີກາດອີກ. ໂອ້ ເປັນພາສາໄທໃດ໋. ຂໍສະແດງຄວາມຍິນດີກັບຄວາມສຳເລັດອີກຂັ້ນໃນລ້ານຍອດຜູ້ຕິດຕາມ. ເຮົາຮູ້ສຶກເປັນກຽດ ແລະ ພູມໃຈທີ່ໄດ້ມີສ່ວນຮ່ວມສະເຫຼີມສະຫຼອງກັບຄວາມສຳເລັດຂອງຄຸນ ແລະ ຫວັງເປັນຢ່າງຍິ່ງ. ເອົາ ອ່ານຊ່ຳນີ້ແຫຼະພີ່ນ້ອງເອີຍເນາະ ມັນຍາວ. ນີ້ ດຽວຄ່ອຍອ່ານເບິ່ງ. ຕື່ນເຕັ້ນ ເປັນໄງບໍ່? ອໍ ບາດນີ້ ໂອ້ ເອົາ ປິດໄປກ່ອນ ປິດໄປກ່ອນ. ອັນແລກ ແລ້ວກໍມີນີ້ນຳພີ່ນ້ອງເນາະ ມີເຈ້ຍນີ້ ດຽວເຮົາຊິ ບໍ່ແຊນຊິອ່ານເບິ່ງເນາະ ມັນກໍຫຼາຍ ມັນຍາວເດ້. ອໍ ຕື່ນເຕັ້ນແທ້ອັນນີ້. ອໍ ມີຫຍັງອີກອັນນີ້? ໃສນະ ມີຫຍັງນະ? ອັນນີ້ບໍ່? ຮະ? ອັນນີ້ບໍ່? ນີ້ໆໆໆ ໂອ້ ເອົ້າ ມີຫຍັງອີກອັນນີ້? ເຈ້ຍນຳ. ພີ່ນ້ອງເອີຍ ເອົ້າ ຄືນ້ອຍແທ້ເນາະ. ໃສ ແທນ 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 ພີ່ນ້ອງເອີຍເນາະ. ນີ້ ນີ້ແຫຼະ ວ່າຊິດີເອີຍ. ປາໂທ້ ສິ່ງທີ່ເຮົາ ແມ່ນຫຍັງນະ? ສິ່ງທີ່ເຮົາລໍຄອຍເນາະ. ໃຈຈົດໃຈຈ່ອໃສ່ຕະຫຼອດເລີຍພີ່ນ້ອງເອີຍ. ແວ່ນ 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 ແວ່ນບໍ່? ຮູ້ຢູ່ແລ້ວວ່າແມ່ນຫຍັງນີ້? ຮູ້ຢູ່. ຍັງຄືມີຊື່ນຳນະ. ເຫັນບໍ່? ເຫັນບໍ່? ມີຊື່ນຳບໍ່ແຊນ? ບ່າວແສນບ້ານເຮົາ. ພີ່ນ້ອງເອີຍເນາະ ບ່າວແສນບ້ານເຮົາ. ພີ່ນ້ອງເອີຍ ເປັນໂລ່ຢູທູບເດີພີ່ນ້ອງເດີເນາະ. ໂລ່ 100,000 ຜູ້ຕິດຕາມພີ່ນ້ອງເອີຍເນາະ. ເຫັນບໍ່? ເຫັນຈັ່ງເຫັນເງົາເຈົ້າຂອງບໍ່? ເຫັນເງົາເຈົ້າຂອງ. ມາຮອດແລ້ວພີ່ນ້ອງເອີຍເນາະ. ແຕ່ວ່ານ້ອຍເນາະ ນ້ອຍຈາກ ບໍ່ຄື ລຸ້ນຕະກີ້ໄດ້ ເນາະ. ນີ້ພີ່ນ້ອງເອີຍ ບໍ່ນ້ອຍເດ້ ແຕ່ວ່າລຸ້ນກ່ອນ ລຸ້ນກ່ອນໆ ແບບວ່າ ອັນນີ້ເປັນໂລ່ຢູທູບປີ 2025 ເດ້ພີ່ນ້ອງເອີຍເນາະ. ເພິ່ນກະຊິລົດຂະໜາດລົງມາ ຖືວ່ານ້ອຍເນາະ ລຸ້ນທີ່ແບບວ່າເຮົາເຫັນໃນທົ່ວໆໄປແຕ່ກ່ອນໆ ຫັ້ນນະ ກະໃຫຍ່ກວ່ານີ້ຢູ່. ໂອ້ ເນາະ ຄັກອີ່ຫຼີເນາະ ເປັນໂລ່ເງິນເດ້ພີ່ນ້ອງເອີຍເນາະ. ໂດຍ ຂາຍນະ ຮະ ເອົາໄປຂາຍນະ ຂາຍບໍ່ໄດ້ ເອົ້າ ໂລ່ເງິນເນາະ. ເອົາ ພີ່ນ້ອງເອີຍ ໂລ່ນີ້ກະເປັນໂລ່ເງິນພີ່ນ້ອງເອີຍເນາະ ໂລ່ເງິນ ແຕ່ວ່າທີ່ວ່າເປັນເງິນ ເປັນໂລ່ທີ່ແບບວ່າ ຄັນຊິເວົ້າແລ້ວກະຂາຍບໍ່ໄດ້ເນາະ. ຖາມວ່າສຳຄັນແບບໃດ? ສຳຄັນ ຫຼືວ່າມີຄ່າເນາະ ມີຄ່າແບບໃດ? ມີຄ່າທາງຈິດໃຈ ຈິດໃຈເຮົານີ້ແຫຼະພີ່ນ້ອງເອີຍເນາະ ຜູ້ເຮົາເຈົ້າຂອງຊ່ອງນີ້ແຫຼະເນາະ. ທີ່ວ່າເຮົາໄດ້ເຮັດຊ່ອງຂຶ້ນມາ ແລ້ວກະທາງຢູທູບເພິ່ນໃຫ້ລາງວັນວ່າຊັ້ນຊະເນາະ ໃຫ້ລາງວັນ ໃຫ້ຂອງຂວັນເຮົານີ້ແຫຼະ ໃຫ້ເຮົາ ຄວາມສຳເລັດເນາະ ຖືວ່າປະສົບຄວາມສຳເລັດອີກຂັ້ນຕອນໜຶ່ງເນາະ. ໄດ້ໂລ່ເງິນມາພີ່ນ້ອງເອີຍ. ອັນນີ້ຄືເນາະ ສີທອງເດີບັດນີ້ວ່າແຊນ ບັດນີ້ນະ ອັນນີ້ສະເພາະ 100,000 ຜູ້ຕິດຕາມເນາະ 100,000 ຜູ້ຕິດຕາມ ຫຼືວ່າ 100,000 ຊັບສະໄຄຣບ໌ເນາະ. ແລ້ວກະບັດນີ້ຖ້າວ່າໄດ້ໂລ່ທອງນະ ຈະໄດ້ 1 ລ້ານ 1 ລ້ານ 1 ລ້ານຊັບ 1 ລ້ານຊັບ ຈະໄດ້ໂລ່ທອງ. ບ່າວຕຽງໃກ້ຊິຮອດແລ້ວພີ່ນ້ອງເອີຍເນາະ ຕິດຕາມເບິ່ງ ບ່າວຕຽງໃກ້ຈະໄດ້ໂລ່ທອງແລ້ວ. ແຕ່ວ່າໂລ່ທອງຍາກເດ້ ຍາກເດ້ພີ່ນ້ອງເອີຍ. ຂະໜາດແຊນຍັງຊ່ຳນີ້ເນາະ ເອົາ ແຊນນີ້ກໍ ໂອ້ ບ່າວແຊນເຮັດນີ້ເກືອບ 5 ປີແລ້ວໃດ໋. ບ່າວແຊນຕັ້ງຊ່ອງນີ້ຂຶ້ນມານະ ຕັ້ງແຕ່ວັນທີ 6 ກໍລະກະດາ ປີ 2021 ສະເພາະຊ່ອງນີ້ໄດ໋ ຊ່ອງນີ້ໄດ໋ ຊ່ອງບ່າວແຊນບ້ານເຮົາ. ແຕ່ວ່າຊ່ອງບ່າວແຊນແຊນແນວນີ້ ມັນຕັ້ງແຕ່ປີ 2018 ພຸ້ນ ເຮົາບໍ່ໄດ້ລົງຄລິບເລີຍ. ແຕ່ກໍຊິພະຍາຍາມໂຕນີ້ໃຫ້ມັນຮອດແສນຊັບຄືກັນເນາະ. ຖືວ່າພູມໃຈ ເວົ້າຫຍັງບໍ່ຢາກຖືກເລີຍຂ້ອຍ. ງາມ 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 ພີ່ນ້ອງເອີຍ. ເພິ່ນກະສະຫຼັກຊື່ເຮົາໄວ້ນີ້ເລີຍ ບ່າວແຊນບ້ານເຮົາ. ງາມບໍ່? 100,000 ຊັບເນາະ. ວ່າແຕ່ດີໃຈນະ ອ່ານເບິ່ງຊື່ເຈົ້າຂອງບໍ່ຖືກແຮງເນາະ. ໂອ້ ໄດ້ແລ້ວ ໄດ້ແລ້ວ ພີ່ນ້ອງເອີຍເນາະ. ໃນທີ່ສຸດກໍມາເຖິງ ອັນນີ້ກໍຈະເປັນສະພາບນັ້ນເນາະ ສຳລັບທີ່ໄວ້ຫ້ອຍ. ແມ່ນຕັ້ງໂຕະເດ້ ມີຂາຢູ່ແລ້ວ. ນີ້ແຫຼະພີ່ນ້ອງເອີຍ ກໍເປັນຂອງພີ່ຂອງນ້ອງຫັ້ນແຫຼະເນາະ ກໍບໍ່ໄດ້ແມ່ນຂອງບ່າວແສນຄົນດຽວພີ່ນ້ອງເອີຍເນາະ. ຂອງພີ່ຂອງນ້ອງເບິດສູ່ຜູ້ສູ່ຄົນເນາະ. ອັນທີ່ວ່າໄລ່ມານີ້ກໍບໍ່ແມ່ນວ່າໄລ່ໄດ້ອັນຄວາມສາມາດໄດ້ພີ່ນ້ອງເນາະ ໄລ່ນັ້ນ ໄລ່ຍ້ອນ FC ໄລ່ຍ້ອນພີ່ຍ້ອນນ້ອງເນາະ ແລ້ວກໍຜູ້ຢູ່ເບື້ອງຫຼັງສະໜັບສະໜູນ ແລ້ວກໍຜູ້ຕິດຕາມເຮົາມາໂດຍຕະຫຼອດເນາະ. ແລ້ວກໍບໍ່ວ່າຂອງບ່າວແສນຄົນດຽວ ຂອງພີ່ຂອງນ້ອງນຳກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ເອົາ ຖືວ່າຂໍຂອບມຸກຂອບໃຈເນາະ ຂໍຂອບມຸກຂອບໃຈ ຂອບຄຸນຂອບຄຸນ FC ເບິດສູ່ຜູ້ສູ່ຄົນເດີເນາະ ທີ່ວ່າໃຫ້ມີມື້ນີ້ພີ່ນ້ອງເອີຍ. ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ສຸຂະພາບຮ່າງກາຍແຂງແຮງເບິດສູ່ຜູ້ສູ່ຄົນເດີເນາະ ທີ່ວ່າເບິ່ງຊົມບ່າວແສນມາໂດຍຕະຫຼອດເນາະ ຕິດຕາມມາໄດ້ຕັ້ງແຕ່ຜູ້ຕິດຕາມ ຕັ້ງແຕ່ຕົ້ນວ່າຊັ້ນຊະເນາະ ຕັ້ງແຕ່ສູນຈົນຮອດ 100,000 ພີ່ນ້ອງເອີຍເນາະ. ກະຖືວ່າຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍ. ໃຫ້ບໍ່ ບໍ່ໃຈດີ ໃຫ້ຜູ້ໄວ້ຂ້ອຍແດ່ເນາະ. ໄປ ມີແຕ່ຊິເກັບໄວ້ກ່ອນແລ້ວຊະ ພີ່ນ້ອງເອີຍເນາະ. ປາໂທ້ ເມືອອ້າງເມຍອີກໄດ໋ນີ້ກະ ໜຶ່ງໂລນີ້ພີ່ນ້ອງເອີຍ. ຖ່າຍຮູບກ່ອນບໍ່? ໄປຖ່າຍຮູບກ່ອນກໍໄດ້ປະ ພັກກ້ອງໄວ້ກ່ອນ. ເອົາ ພີ່ນ້ອງເອີຍເນາະ ເກັບກ່ອນໄດ໋ບາດນີ້ໄດ໋ ເກັບກ່ອນເດ້. ລຸ້ນໄປລົງທຶນໄດ້ບໍ່ ຈະໄດ້ໄປຊື້ຄັດເຕີເນາະ ເນາະ. ອໍ ພີ່ນ້ອງເອີຍ ເພື່ອຊິໄດ້ມານີ້ກໍບໍ່ແມ່ນຂອງງ່າຍໆເດ້ພີ່ນ້ອງເນາະ. ວ່າຫຼາຍປີເນາະ ເນາະ ເພື່ອຊິໄດ້ມານີ້ແຕ່ຫາກນ້ອຍເນາະ. ແຕ່ມັນກໍພໍດີງາມ ພໍດີຕະມຸດຕະມອດ ພໍດີງາມ ກະທັດລັດ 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 ພົກພາງ່າຍ. ໃຫ້ FC ເພິ່ນເຫັນ FC ເພິ່ນເຫັນໃກ້ໆຢູ່ຫະ ບ່າວແສນບ້ານເຮົານະ ເຫັນບໍ່? ບ່າວແສນບ້ານເຮົາ ບ້ານເຮົາ. ໂອ້ຍ ໃສ່ປິງໆ ໃສ່ກ່ອງໄວ້ຄືເກົ່າເດ້ເນາະ. ເມືອເຊີໄພເມຍເດີ ບໍ່ແລງເດີ. ນີ້ ຕົວນີ້ຕົກມາຈາກນີ້ເດ້ເນາະ. ມີຫຍັງແດ່ ບຶງຕະໂລນະ ໃນພື້ນບໍ່ມີຫຍັງບໍ່? ພື້ນບໍ່ມີຫຍັງໃດ. ແຕ່ວ່າມີເພັດມີພອຍນຳ. ແລ້ວກະມີອີກ ນີ້ເດ້ ເປັນທອງ ເຫັນບໍ່ ເພັດນີ້. ຕົວນີ້ ຕົວເພັດນີ້ຍັງ 10 ລ້ານເນາະ. ເພັດນີ້ 10 ລ້ານ. ອໍ ມີທອງ ມີໂລ່ເງິນ ແລ້ວກໍເພັດ ພີ່ນ້ອງເອີຍເນາະ. ວ້າ ໂລ່ເພັດນີ້ມີ ຫາມີໄດ້ຄົນໃດ ໂລ່ເພັດ ຂະໜາດໄດ້ບໍ່ ເຫັນບໍ່ເນາະ. ຮະ ແຕ່ຕົວທອງນີ້ຊິໃຫຍ່ຂຶ້ນເດ້ ແມ່ນບໍ່? ເອີ ຕົວທອງມັນກໍ ຊຸມື້ນີ້ມັນກໍຢາກສ່ຳກັນເບິດເດ້. ຕົວເພັດນີ້ ຕົວຕ້ອງ 10 ລ້ານເລີຍເນາະ. 10 ລ້ານ. ອໍ ຕົວຜູ້ຊິໄດ້ມັນບໍ່ໄດ້ງ່າຍເດ້ວ່າຊັ້ນ. ຂະໜາດລ່ຳໂລ່ແສນນີ້ກໍຍັງຢືນຮອດ 4-5 ປີເນາະ. ແນ່ ໂອ້ ເນາະ ມາຖືອາກາດບ້ານເຮົານະ ບາດນີ້ມີແຕ່ສູ້ຕໍ່ໄປແລ້ວບາດນີ້ເນາະ ໃຫ້ຊີວິດການ ໃຫ້ຫຍັງກໍ ການງານກໍຂໍໃຫ້ລາບລື່ນກວ່າເກົ່າບາດນີ້ ພີ່ນ້ອງເອີຍເນາະ. ໃສ່ກ່ອງໄວ້ໄດ້ບາດນີ້ເນາະ. ຍັງຢາກເຫັນຢູ່ ຍັງຢາກເຫັນຢູ່. ເອີ ເພິ່ນເອົາມາ ເພິ່ນເອົາມາໄວ້ຊີ້ເນາະ. ມາໄວ້ຊີ້ເຫັນບໍ່? ປິດໄວ້ເດ້. ປິດໄວ້ບາດ ປຶບ ໄວ້ຄືເກົ່າ ຍັງເໝືອນເດີມບາດນີ້ ຍັງບໍ່ໄດ້ແກະບາດນີ້. ບໍ່ໄດ້ເອົາສະກອດມາຕິດກ່ອນ. ຮະ? ບໍ່ໄດ້ເອົາສະກອດມາຕິດກ່ອນ. ເອີ ຢ້ານໄປຕົກຕຸ້ຍຢູ່ແຮງເດ້ຕິ. ເຮົາກໍສີກເອົາຢູ່ນີ້ແຫຼະ ຕິດໄວ້. ນີ້ແຫຼະພີ່ນ້ອງ ທີ່ບ່າວແສນເອົາມາໃຫ້ພີ່ນ້ອງເບິ່ງກັນມື້ນີ້ກໍບໍ່ໄດ້ ນີ້ແຫຼະເປັນໂລ່ຢູທູບພີ່ນ້ອງ ເອົາມາແກະໃຫ້ພີ່ນ້ອງເບິ່ງນຳກັນ ແລ້ວກໍຊິເອົາເຂົ້າໄວ້ໃນລົດຄືເກົ່າບາດນີ້ເນາະ. ໂດຍ ໄປຊະພີ່ນ້ອງເອີຍ ເກັບໄວ້ກ່ອນເນາະ ກະຊິໄດ້ເດີນທາງກັບເນາະບາດນີ້. ໄປ ເອົາເຂົ້າມາໄວ້ຄືເກົ່າພີ່ນ້ອງເອີຍ. ມາແກະໃຫ້ພີ່ໃຫ້ນ້ອງເບິ່ງ ແລ້ວກະເອົາເມືອເກັບບາດນີ້ ເກັບບາດນີ້ ເກັບໄວ້ຄືເກົ່າເນາະ. ນີ້ ໂອ້ ພູມໃຈ ພູມໃຈ ດີໃຈຫຼາຍພີ່ນ້ອງເອີຍເນາະ ທີ່ໄດ້ມາ. ຕອນແລກຄິດວ່າ ໂອ້ ຕອນແລກນະຄິດວ່າຊິບໍ່ໄດ້ເດ້ ຢ້ານແບບວ່າມັນ ເຈົ້າຂອງບາຕ້າກໍຍັງບໍ່ໄດ້ເດ້. ບໍ່ຮູ້ວ່າມັນຕົກ ຄືວ່າຕົກຍຸນຊີ້ແຫຼະ. ໂລ່ງແລ້ວບາດນີ້ ຄິດນຳລຳໆຢູ່ຂ້ອຍກໍໄດ້ ແຕ່ລະມື້ແຕ່ລະວັນ ແຕ່ວ່າຢ້ານບໍ່ໄດ້ນະ ວ່າຊີ້. ເອີ ທີ່ຈິງແລ້ວກໍມັນຂາຍບໍ່ໄດ້ດອກ ແຕ່ວ່າມັນເປັນຄຸນຄ່າທາງຈິດໃຈ ຄຸນຄ່າທາງຈິດໃຈເຮົາ ຢາກໄດ້ມາຊີ້ນະເນາະ. ເອົາ ກ່ອນອື່ນກໍຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທາງຜູ້ຫຼັກຜູ້ໃຫຍ່ເນາະ. ນີ້ບາດນີ້ ຕື່ນຕັນເນາະ. ຂອບບຸນຂອບຄຸນເບິດທຸກທ່ານທຸກຄົນນັ້ນແຫຼະເນາະ FC ຫຼືວ່າທາງຜູ້ຫຼັກຜູ້ໃຫຍ່ເນາະ ພໍ່ແມ່ປ້າລຸງອ້າຍເອື້ອຍເນາະ ເບິດທຸກທ່ານທຸກຄົນທີ່ຊັບພອດເບື້ອງຫຼັງມາໂດຍຕະຫຼອດ ແລ້ວກະຄອຍເບິ່ງຄອຍຊົມເນາະ ຕິເຕືອນ ອັນໃດທີ່ມັນບໍ່ດີກະແນະນຳກັນ ພີ່ນ້ອງເອີຍເນາະ. ກະຂໍຂອບຄຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ທີ່ຊັບພອດມາໂດຍຕະຫຼອດເດີເນາະ ແລ້ວກະຂອບຄຸນຂອບຄຸນ FC ເບິດສູ່ຜູ້ສູ່ຄົນ ຂໍໃຫ້ຢູ່ດີມີແຮງເນາະ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ອາຍຸໝັ້ນຂວັນຍືນເດີ ປາດຖະໜາສິ່ງໃດກະຂໍໃຫ້ໄດ້ສົມດັ່ງປາດຖະໜາ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ. ຈັ່ງໃດກະຕິດຕາມຕໍ່ໄປເດີພີ່ນ້ອງເດີເນາະ ຕິດຕາມເບິ່ງຊົມຄລິບບ່າວແສນຕໍ່ໆໄປເນາະ ເປັນກຳລັງໃຈໃຫ້ແດ່ ພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ລຳລາໄປກ່ອນເດີພີ່ນ້ອງເດີເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ປາສະຈາກໂລກໄພໄຂ້ເຈັບທັງປວງ. ສຳລັບມື້ນີ້ກະມາແກະໂລ່ໃຫ້ພີ່ນ້ອງເບິ່ງນຳກັນເນາະ ນຸກກັບພູເຂົ້າເຮືອນເຂົ້າຮັງແຫຼະພີ່ນ້ອງເອີຍ. ເອົາ ລຳລາໄປກ່ອນເດີພີ່ນ້ອງເດີ ສະບາຍດີ ສະບາຍດີເດີ ໂອ້ຍ.